ບາຍດີ, ຕໍ່ໄປແມ່ນຊົ່ວໂມງທີສາມ ອະທິບາຍກ່ຽວກັບອຸປະກອນການດູແລສຸຂະພາບທາງດິຈິຕອນ ລະບົບພື້ນຖານມືຖື. ເຮົາພິຈາລະນາຄວາມເຂົ້າໃຈກ່ຽວກັບອຸດສາຫະກຳການດູແລສຸຂະພາບທາງດິຈິຕອນທີ່ອີງໃສ່ມືຖື. ການປ່ຽນແປງຮູບແບບອຸດສາຫະກຳນັ້ນ. ໃນຊົ່ວໂມງທີສອງແມ່ນກ່ຽວກັບການແພດທາງໄກ ເຊິ່ງເກີດຂຶ້ນໃນອຸດສາຫະກຳການດູແລສຸຂະພາບດິຈິຕອນທີ່ເກີດມາຈາກໂຄວິດ-19. ພວກເຮົາໄດ້ເບິ່ງວິທີເທເລເມດິຊິນຂະຫຍາຍຕົວ, ຄວາມຕ້ອງການຄວາມຂະຫຍາຍຕົວແມ່ນຫຍັງ ແລະ ມັນມີຄວາມຄືບໜ້າໃນທິດທາງໃດ. ຂ້າພະເຈົ້າໄດ້ໃຫ້ຄຳອະທິບາຍກ່ຽວກັບການແພດທາງໄກຢູ່ແຂວງກາງວອນ. ໃນມື້ນີ້ ພວກເຮົາຈະພິຈາລະນາທິດທາງ ແລະ ວິທີການອຸດສາຫະກຳການດູແລສຸຂະພາບທາງດິຈິຕອນ. ຈຸດສຳຄັນທີ່ສຸດແມ່ນຂໍ້ມູນ. ວິທີການປ່ຽນແປງອຸດສາຫະກຳທາງການແພດທີ່ປາກົດຜ່ານການນຳໃຊ້ຂໍ້ມູນ. ການບັນຍາຍທີສາມແມ່ນຂໍ້ມູນເຄື່ອງນຸ່ງຫົ່ມການແພດທີ່ແມ່ນຢຳ ອີງໃສ່ AI ແລະ ຊອບແວ ປິ່ນປົວດ້ວຍດິຈິຕອນ. ໃນບົດຮຽນທີສາມ ຂ້າພະເຈົ້າຈະອະທິບາຍຕາຕະລາງເນື້ອໃນ. ທຳອິດແມ່ນການແພດທີ່ແມ່ນຢຳທີ່ອີງໃສ່ AI ແລະ ຊອບແວການປິ່ນປົວດິຈິຕອນ. ໃນພາກສ່ວນນີ້ຈະອະທິບາຍລາຍລະອຽດ. ຜູ້ຟັງການບັນລະຍາຍນີ້ຍັງມີເຈົ້າໜ້າທີ່ສາທາລະນະສຸກໃນພະແນກການບໍລິຫານ ຢູ່ ສປປ ລາວ ດ້ວຍ. ການວິເຄາະຂອງຂ້ອຍອາດຈະບໍ່ກົງກັບສະພາບແວດລ້ອມການດູແລສຸຂະພາບໃນລາວ, ຈຶ່ງຂໍອະໄພຂ້າພະເຈົ້າສຳລັບພາກສ່ວນນັ້ນ. ແນວໃດກໍຕາມ, ຂ້າພະເຈົ້າຈະເວົ້າອະທິບາຍອີງໃສ່ສິ່ງທີ່ຂ້າພະເຈົ້າໄດ້ຢືນຢັນ ແລະ ທີສາມແມ່ນວິທີການຮ່ວມມືລະຫວ່າງ ສປປ ລາວ ແລະ ແຂວງກາງວອນ. ທຳອິດແມ່ນການປິ່ນປົວພະຍາດທີ່ແມ່ນຢຳໂດຍອີງໃສ່ AI ແລະ ຊອບແວທີ່ປິ່ນປົວດິຈິຕອນ. ຕ້ອງໄດ້ພິຈາລະນາອີກຄັ້ງໜຶ່ງວ່າການແພດທີ່ແມ່ນຢຳແມ່ນຫຍັງ? ເປັນຫຍັງເທັກໂນໂລຢີທີ່ເກັບກຳຂໍ້ມູນທີ່ມີທັດສະນະທີ່ແຕກຕ່າງກັນກ່ຽວກັບສຸຂະພາບຂອງບຸກຄົນ, ວິເຄາະມັນໂດຍຜ່ານປັນຍາປະດິດ ແລະ ວິນິດໄສ ແລະ ການຄາດຄະເນສຸຂະພາບສ່ວນບຸກຄົນໂດຍຜ່ານມັນ. ມັນເບິ່ງຄືວ່າງ່າຍດາຍ ອີງຕາມຄຳສັບດັ່ງກ່າວ, ແຕ່ຖ້າເບິ່ງສິ່ງຕ່າງໆພາຍໃນ, ມັນສາມາດສັບສົນຫຼາຍໃນມື້ນີ້. ມີປະເພດຕ່າງໆໃນໂຮງໝໍ, ສະຖາບັນສຸຂະພາບ ແລະ ສະຖານບັນດາການແພດ ມີຂໍ້ມູນການວິນິດໄສ ແລະ ການປິ່ນປົວ. ແຕ່ນອກຈາກນີ້ອາດຈະມີຂໍ້ມູນພັນທຸກຳທີ່ປາກົດໂດຍຜ່ານການວິເຄາະນິດໄສການດຳລົງຊີວິດ, ວິທີການດຳລົງຊີວິດ, ຂໍ້ມູນສິ່ງແວດລ້ອມ ແລະ ແມ້ກະທັ່ງບ່ອນທີ່ອາໄສຢູ່ແມ່ນແຕກຕ່າງກັນຫຼາຍ. ບໍ່ດົນມານີ້ຂ້ອຍໄດ້ຮັບການປິ່ນປົວຄັ້ງໜຶ່ງ ແລະ ຫຼັກຜົນກວດແມ່ນເປັນຫວັດ. ມັນບໍ່ແມ່ນໂຄວິດ. ເມື່ອຂ້ອຍໄປໂຮງໝໍໃນເວລານັ້ນ, ສາມາດຮັບລາຍລະອຽດຂອງວິທີການປິ່ນປົວ ແລະ ຢາສັ່ງແພດ. ຍັງມີປະຫວັດຄອບຄົວຂອງຂ້ອຍຜ່ານການກວດເລືອດ. ໂຊກດີທີ່ບໍ່ມີຄົນໃນບ້ານເຮົາເປັນພະຍາດເບົາຫວານ ຫຼື ຄວາມດັນເລືອດສູງ, ແຕ່ກໍມີພະຍາດຄວາມດັນເລືອດສູງຢູ່ທາງແມ່. ພໍ່ຕູ້ຂອງຂ້າພະເຈົ້າໄດ້ເສຍຊີວິດຍ້ອນເລືອດສະໝອງ. ໃນມື້ທີ່ເຢັນຫຼາຍ, ເສັ້ນເລືອດກະທັນຫັນແຕກ ແລະ ເສຍຊີວິດ. ຂໍ້ມູນທາງພັນທຸກຳນີ້ສາມາດຢືນຢັນພະຍາດທາງຄອບຄົວໄດ້. ກ່ຽວກັບຂໍ້ມູນພັນທຸກຳ, ທ່ານອາດຈະເຄີຍໄດ້ຍິນກໍລະນີຂອງນັກສະແດງ ແອນເຈລີນາ ໂຈອີ. ແອນເຈລີນາ ໂຈອີ ໄດ້ຜ່າຕັດເອົາອອກເຕົ້ານົມລ່ວງໜ້າ ເພາະວ່ານາງເວົ້າວ່າມີໂອກາດສູງທີ່ຈະເປັນມະເຮັງເຕົ້ານົມໃນເວລາທີ່ນາງໄດ້ຮັບການກວດທາງພັນທຸກຳ. ຂ້າພະເຈົ້າຮູ້ວ່າວິທີການນັ້ນຖືກຕ້ອງຫຼືບໍ່, ແ ແຕ່ຜູ້ຊ່ຽວຊານໄດ້ກ່າວວ່າ ຈົນກວ່າສອງສາມປີກ່ອນ ມີເວລາທີ່ຂໍ້ມູນພັນທຸກຳເຊິ່ງເອີ້ນວ່າໂຄງການພັນທຸກຳ ແມ່ນມີຄວາມນິຍົມຫຼາຍເມື່ອວິເຄາະຂໍ້ມູນທັງໝົດຂອງຮ່າງກາຍ ແລະ ພັນທຸກຳ. ຖ້າແກ້ໄຂມັນ, ພະຍາດທັງໝົດຂອງມະນຸດສາມາດຄາດຄະເນໄດ້ ແລະ ຕາມນັ້ນແລ້ວ ອາດຈະຫຼີກລ່ຽງການເຈັບປ່ວຍ ແລະ ການຕຽມຕົວລ່ວງໜ້າ. ແຕ່ດຽວນີ້ທິດສະດີນັ້ນໄດ້ບໍ່ເຄີຍເປັນທີ່ນິຍົມປານໃດ, ອີງຕາມຜູ້ຊ່ຽວຊານ. ຄວາມເປັນໄປໄດ້ການຄາດຄະເນໂດຍພັນທຸກຳແມ່ນພຽງແຕ່30%ເທົ່ານັ້ນ, ຍ້ອນວ່າມັນມີຜົນກະທົບຈາກຂໍ້ມູນຊີວິດ ແລະ ການດຳລົງຊີວິດມີຄວາມສຳຄັນຫຼາຍ. ຝາແຝດເກີດມາ ແລະ ພວກເຂົາສອງຄົນເຕີບໂຕຄືກັນ, ດັ່ງນັ້ນພວກເຂົາຕ້ອງເປັນຄືກັນ. ຖ້າພວກເຂົາເວົ້າວ່າພວກເຂົາມີຄວາມສູງເທົ່າກັນ, ເປັນພະຍາດດຽວກັນ ຫຼື ພຽງແຕ່ເບິ່ງກ່ຽວກັບພັນທຸກຳ, ພວກເຂົາຄວນຈະຄືກັນ, ແຕ່ຕາມຄວາມຈິງແລ້ວ ພວກມັນແຕກຕ່າງກັນໝົດ. ບາງຄົນເປັນມະເຮັງ ໃນຂະນະທີ່ຄົນອື່ນມີສຸຂະພາບ, ບາງຄົນມີກະດູກອ່ອນແອ ແລະ ບາງຄົນເປັນແປກ, ບາງຄົນແມ່ນຜິດປົກກະຕິ. ສະນັ້ນ, ເຮົາສະຫຼຸບໄດ້ວ່າຕ້ອງມີປັດໄຈສຳຄັນກວ່າ. ມີລູກແຝດສອງຄົນ, ຜູ້ໜຶ່ງ A ມັກດື່ມເຫຼົ້າ ແລະ ສູບຢາ, ແຕ່ອີກຜູ້ໜຶ່ງ B ບໍ່ມັກ ແລະ A ມັກກິນຊີ້ນ. ຢ່າງໃດກໍຕາມ, B ມັກກິນຜັກກວ່າຊີ້ນ ແລະ ກິນຜັກຫຼາຍ. ດັ່ງນັ້ນ, ຂະບວນການເຕີບໃຫຍ່ແມ່ນແຕກຕ່າງກັນ ແລະ ບ່ອນທີ່ເຂົາເຈົ້າອາໄສຢູ່ອາດຈະແຕກຕ່າງກັນ. A ເຮັດວຽກໜັກຕັ້ງແຕ່ນ້ອຍ ແລະ ໄປໂຮງຮຽນຢູ່ກຸງໂຊລ, ໃນຂະນະທີ່ B ໄດ້ລ້ຽງຢູ່ໃນຊົນນະບົດໂດຍພໍ່ຕູ້ ແລະ ແມ່ຕູ້ຂອງລາວ. ບັນຫາທີ່ພົບຈະປ່ຽນແປງໂດຍອາການທີ່ທ່ານຫາຍໃຈ, ນ້ຳປະປາທີ່ທ່ານດື່ມ ແລະ ອື່ນໆ. ຂ້າພະເຈົ້າຄິດວ່າມັນເປັນເລື່ອງແປກທີ່ທຳອິດທີ່ຈະມີຄວາມສຳພັນກັບສິ່ງເຫຼົ່ານັ້ນ. ແຕ່ຕໍ່ມາພົບວ່າຂໍ້ມູນທາງພັນທຸກຳຂອງຜູ້ຊ່ຽວຊານ30% ແລະ ຂໍ້ມູນຂອງໂຮງໝໍທີ່ເຂົາເຈົ້າໄດ້ຮັບການປິ່ນປົວທີ່ຜ່ານມາ 30%, 30% ບວກ 30% ແລະ ຍັງເຫຼືອ 40% ແມ່ນຂໍ້ມູນການດຳເນີນຊີວິດ ແລະ ສະພາບແວດລ້ອມ. ເມື່ອສາມສິ່ງນີ້ລວມຕົວເຂົ້າກັນແລ້ວ, ເຮົາກໍສາມາດຄາດຄະເນຜູ້ໃດຄົນໜຶ່ງໄດ້ຢ່າງຖືກຕ້ອງ. ປັດຈຸບັນ, ການແພດທີ່ແມ່ນຢຳເປັນທີ່ຍອມຮັບຢ່າງກວ້າງຂວາງ. ເພື່ອເປັນສິ່ງນີ້, ຈຳເປັນຕ້ອງມີຂໍ້ມູນທີ່ກວ້າງຂວາງ. ນອກຈາກນັ້ນ, ຈຳເປັນຕ້ອງໄດ້ລວມ ຫຼື ຈັດລະບຽບຂໍ້ມູນ, ເຊິ່ງພວກເຮົາບໍ່ສາມາດເຮັດໄດ້ກ່ອນ. ຢ່າງໃດກໍຕາມ, ຜ່ານການວິເຄາະຂໍ້ມູນໃຫຍ່ ແລະ ການວິເຄາະ AI ໂດຍການຄຸ້ມຄອງ ແລະ ການວິເຄາະຢ່າງເປັນລະບົບ, ສາມາດພັດທະນາໂຊລູຊັນ ພ້ອມກັບສູດຄວາມຄິດໄລ່ AI ເພື່ອການປິ່ນປົວທີ່ເໝາະສົມຕາມຄວາມຕ້ອງການຂອງຄົນເຈັບ. ນັ້ນແມ່ນການແພດທີ່ແມ່ນຢຳ. ຖ້າທ່ານເບິ່ງຢູ່ຮູບນີ້, ຂ້າພະເຈົ້າໄດ້ແບ່ງສ່ວນທີ່ຂ້ອຍໄດ້ອະທິບາຍໃນປັດຈຸບັນອອກເປັນຫຼາຍຮູບແບບ. ຂ້າພະເຈົ້າໄດ້ເວົ້າວ່າມັນເປັນປະເພດທຳອິດ ແລະ ທີສອງ ທີ່ໃຊ້ຂໍ້ມູນທີ່ມີປະເພດ AI. ນີ້ແມ່ນຂໍ້ມູນພັນທຸກຳໃນໂຮງໝໍ ແລະ ອັນທີສອງແມ່ນຂໍ້ມູນຮູບພາບ ເຊັ່ນດຽວກັນກັບຂໍ້ມູນທາງການແພດທີ່ໄດ້ຮັບຮູ້ຢູ່ໂຮງໝໍ. ໃນກໍລະນີທີສອງ, ບໍ່ພຽງແຕ່ມີຂໍ້ມູນທາງການແພດເທົ່ານັ້ນ, ແຕ່ຍັງມີຂໍ້ມູນຮູບພາບ. ໃນບັນດາຂໍ້ມູນທາງການແພດທົ່ວໄປ, AI ຖືກນຳໃຊ້ຫຼາຍທີ່ສຸດສຳລັບຂໍ້ມູນຮູບພາບ. ເຫດຜົນຂໍ້ມູນວິດີໂອແມ່ນສະດວກ, ແມ່ນວ່າສິ່ງອື່ນໆແຕກຕ່າງກັນຫຼາຍຈາກແຕ່ລະທ່ານໝໍ. ທ່ານມີໂດຍໄຂ້ຫວັດດຽວກັນ, ທ່ານໝໍບາງຄົນເອີ້ນວ່າໄຂ້ຫວັດໃຫຍ່, ບາງຄົນເອີ້ນວ່າ IN ອີກ ອິບຕ່າງໆ. ມັນຍາກທີ່ຈະເຮັດເປັນມາດຕະຖານ, ແຕ່ຂໍ້ມູນຮູບພາບແມ່ນງ່າຍຫຼາຍ. ໃນຫຼາຍພື້ນທີ່, ພາກສ່ວນທີ່ໃຊ້ທົ່ວໄປແມ່ນຮູບພາບຂອງ CT, MRI ແລະ ເອັກສະເຣ ໂດຍໃຊ້ຂໍ້ມູນຮູບພາບ. ອັນທີສາມ ໃນປັດຈຸບັນເອີ້ນວ່າຂໍ້ມູນທາງການແພດຢ່າງຕໍ່ເນື່ອງ. ໃນກໍລະນີຂອງນ້ຳຕານໃນເລືອດ ແລະ ຄວາມດັນເລືອດ ECG ແລະ ອັດຕາການເຕັ້ນຂອງຫົວໃຈ ສາມາດຖືກວັດແທກຢ່າງຕໍ່ເນື່ອງ. ນີ້ແມ່ນຊຸດຂໍ້ມູນຈາກເວລາທີ່ຂ້ອຍມີສຸຂະພາບດີ ແລະ ການປ່ຽນແປງຂອງນ້ຳຕານໃນເລືອດ, ຄວາມດັນເລືອດ ແລະ ອັດຕາການເຕັ້ນຂອງຫົວໃຈໃນເວລາທີ່ຂ້ອຍເຈັບປ່ວຍດ້ວຍພະຍາດບາງຢ່າງ. ດ້ວຍຂໍ້ມູນປະເພດຕ່າງໆເຫຼົ່ານີ້, ມັນເປັນໄປໄດ້ທີ່ຈະໃຊ້ມັນຜ່ານການວິເຄາະ AI ແລະ ພວກເຮົາປະຕິບັດການດູແລທາງການແພດທີ່ຊັດເຈນ, ລວມທັງສາມປະເພດໄດ້ກ່າວມາຂ້າງເທິງ. ຂໍ້ມູນການວິນິດໄສ ແລະ ການປິ່ນປົວຂອງໂຮງໝໍ, ຂໍ້ມູນພັນທຸກຳ, ວິຖີຊີວິດ ແລະ ສະພາບແວດລ້ອມ. ມັນໄດ້ຖືກກ່າວວ່າເປັນການແພດທີ່ແມ່ນຢຳໂດຍນຳໃຊ້ຂໍ້ມູນທາງການແພດ ໂດຍອີງໃສ່ເຕັກໂນໂລຊີ AI. ໜຶ່ງໃນພາກສ່ວນທີ່ສຳຄັນທີ່ສຸດແມ່ນວ່າໂດຍການສະໜອງການບໍລິການທາງການແພດທີ່ກຳນົດເອງ, ການລົງມະຕິເບື້ອງຕົ້ນ ແລະ ການປິ່ນປົວທີ່ຊັດເຈນຂອງພະຍາດແມ່ນສະໜອງໃຫ້. ດັ່ງທີ່ຂ້າພະເຈົ້າໄດ້ກ່າວໃນທຳອິດ, ໃນກໍລະນີຂອງອະດີດ, ການບໍລິການທາງການແພດໃນປັດຈຸບັນແມ່ນເພື່ອສະໜອງການປິ່ນປົວແບບ Empire. ການປິ່ນປົວໂດຍທົ່ວໄປອີງໃສ່ບັນທຶກທາງການແພດທີ່ຜ່ານມາ. ຢ່າງໃດກໍຕາມ, ໃນອະນາຄົດ ມີຢາແກ້ປວດຫຼາຍຊະນິດທີ່ເໝາະສົມກັບແຕ່ລະຄົນ, ແທນທີ່ຈະເປັນວິທະຍາສາດທີ່ມີການວິເຄາະປະສົມປະສານ ແລະ ສັ່ງຢາດຽວກັນສຳລັບທຸກຄົນ. ແຕ່ລະຢາບັນເທົາອາການເຈັບແມ່ນແຕກຕ່າງກັນເລັກນ້ອຍ, ແຕ່ໃນປັດຈຸບັນສ່ວນນັ້ນໄດ້ຖືກວິເຄາະຢູ່ໃນມະນຸດ. ເນື່ອງຈາກການວິເຄາະ, ມັນເປັນໄປໄດ້ທີ່ຈະເຮັດໃຫ້ການລົງມະຕິທີ່ເໝາະສົມກັບບຸກຄົນ ແລະ ໃຫ້ການປິ່ນປົວ. ເພື່ອໃຫ້ເປັນໄປໄດ້, ມີສີ່ປະເພດໃຫຍ່ທີ່ໄດ້ອະທິບາຍຂ້າງເທິງ. ວິທີການເອົາພວກມັນມີສອງປະເພດໃຫຍ່: ຄວາມອ່ອນໄຫວຂອງພະຍາດສ່ວນບຸກຄົນ ແລະ ຄຸນລັກສະນະສ່ວນບຸກຄົນ, ຂໍ້ມູນພັນທຸກຳ, ຂໍ້ມູນທາງດ້ານຄລີນິກ, ສະພາບແວດລ້ອມ, ການດຳລົງຊີວິດ ແລະ ນິດໄສ, ຂໍ້ມູນ LifeLog ແລະ ແຕ່ລະຄົນມີຊັບພະຍາກອນມະນຸດທີ່ແຕກຕ່າງກັນເລັກນ້ອຍ. ດ້ວຍສິ່ງດັ່ງກ່າວ, ທ່ານສາມາດຈັດການໄດ້ທັງໝົດ ແລະ ຖ້າມີຈຸດປະສົງ, ມັນບໍ່ແມ່ນພຽງແຕ່ການເພີ່ມອາຍຸຍືນ, ແຕ່ເພີ່ມຊີວິດທີ່ມີສຸຂະພາບທີ່ດີໂດຍຜ່ານການຄຸ້ມຄອງ, ປ້ອງກັນ. ເຮົາໄດ້ພິຈາລະນາການແພດທີ່ແມ່ນຢຳ. ຕໍ່ຈາກນັ້ນຈະເບິ່ງຊອບແວທີ່ປິ່ນປົວດິຈິຕອນ. ກ່ອນທີ່ຈະເບິ່ງທັງສອງຮ່ວມກັນ, ພວກເຮົາເບິ່ງວ່າການແພດທີ່ແມ່ນຢຳແມ່ນຫຍັງ. ບັດນີ້ຂໍສັງເກດຄຳນິຍາມຂອງຊອບແວການປິ່ນປົວທາງດິຈິຕອນ. ການປິ່ນປົວແບບດິຈິຕອນແມ່ນອຸປະກອນການແພດຊອບແວຂັ້ນສູງທີ່ສະໜອງການປິ່ນປົວຕາມຫຼັກຖານແກ່ຄົນເຈັບ ເພື່ອປ້ອງກັນພະຍາດ ຫຼື ຄວາມພິການ ແລະ ການປິ່ນປົວພະຍາດ, ເຊິ່ງມີຄຳສັບທີ່ເຂົ້າໃຈຍາກໜ້ອຍໜຶ່ງ. ເຂົ້າໃຈການປ້ອງກັນ ແລະ ການປິ່ນປົວແມ່ນເຂົ້າໃຈໄດ້, ແຕ່ການແຊກແຊງການປິ່ນປົວໂດຍຫຼັກຖານແມ່ນຫຍັງ? ນີ້ ໝາຍຄວາມວ່າ ຖ້າປ້ອງກັນ, ຄວບຄຸມ ຫຼື ປິ່ນປົວພະຍາດ ຫຼື ຄວາມພິການບໍ? ບໍ່ພຽງແຕ່ການປິ່ນປົວ, ແຕ່ດ້ວຍການຄຸ້ມຄອງທີ່ຊັດເຈນ ແລະ ເປັນລະບົບຂອງສະພາບຂອງຄົນເຈັບ ຕ້ອງມີພື້ນຖານທີ່ທຸກຄົນຍອມຮັບ. ອີງຕາມຫຼັກຖານດັ່ງກ່າວ, ມັນຈຳເປັນຕ້ອງສະໜອງການແຊກແຊງທາງດ້ານການປິ່ນປົວທີ່ເຊື່ອມຕໍ່ຜ່ານມັນໄດ້. ຈົນກວ່າໃນປັດຈຸບັນ, ທ່ານໝໍສັ່ງຢາ ຫຼື ປະຕິບັດການຜ່າຕັດ, ແຕ່ໃນປັດຈຸບັນມັນແມ່ນເຮັດຜ່ານຊອບແວ. ຈົນກວ່າໃນປັດຈຸບັນ, ຂ້າພະເຈົ້າໄດ້ຄິດເຖິງປະເພດຂອງການຕິດ ແລະ ຖ່າຍຮູບພາບປະກອບການແພດ, ແຕ່ມັນເປັນຊອບແວ ແລະ ນີ້ແມ່ນສິ່ງທີ່ໃຫ້ການປິ່ນປົວ. ໃນປັດຈຸບັນມັນເປັນການປິ່ນປົວແບບດິຈິຕອນ, ຄຳສັບທົ່ວໄປ ແລະ ຖືກໃຊ້ຫຼາຍໃນທົ່ວໂລກ, ແຕ່ໃນກໍລະນີຂອງເກົາຫຼີ, ຄຳສັບໄດ້ຖືກກຳນົດຕື່ມອີກເລັກນ້ອຍ. ໝາຍຄວາມວ່າ ເມື່ອເວົ້າເຖິງການປິ່ນປົວ, ມັນມີຄວາມຮູ້ສຶກຄືກັບຢາ. ມັນເບິ່ງຄືວ່າຄວນຈະກິນ ຫຼື ທາ, ແຕ່ຊອບແວບໍ່ແມ່ນແນວນັ້ນ. ສະນັ້ນ ໃນກໍລະນີຂອງ ສ ເກົາຫຼີ, ການປິ່ນປົວດ້ວຍດິຈິຕອນໄດ້ຮັບການແກ້ໄຂເປັນອຸປະກອນປິ່ນປົວ. ມັນເປັນຄວາມແຕກຕ່າງຄຳສັບນ້ອຍໆ, ສະນັ້ນ ທ່ານພຽງແຕ່ເຂົ້າໃຈຄວາມແຕກຕ່າງເທົ່ານັ້ນ. ມັນໄດ້ຖືກສະແດງອອກພຽງແຕ່ເປັນອຸປະກອນທາງການແພດ, ຊອບແວສຳລັບການຢາທີ່ຊັດເຈນ, ປັນຍາປະດິດ ແລະ ພື້ນຖານການປິ່ນປົວ. ໄດ້ພິຈາລະນາຄຳນິຍາມການປິ່ນປົວດ້ວຍດິຈິຕອນ. ສະນັ້ນໃຫ້ເຮົາພິຈາລະນາເບິ່ງຕະຫຼາດການດູແລສຸຂະພາບດິຈິຕອນຕົວມັນເອງແມ່ນເພີ່ມຂຶ້ນຢ່າງໄວວາ, ແຕ່ໃນກໍລະນີຂອງການປິ່ນປົວດິຈິຕອນ, ຫຼາຍບໍລິສັດທົ່ວໂລກກຳລັງປາກົດຕົວ, ໂດຍສະເພາະບໍລິສັດຢາທົ່ວໂລກກຳລັງປາກົດຕົວ. ໃນກໍລະນີຂອງອາເມລິກາເໜືອ ແລະ ເອີຣົບ, ເປັນຈຸດໃຈກາງຂອງຕະຫຼາດທາງການແພດທີ່ກ້າວໜ້າ. ບໍ່ດົນມານີ້, ຈີນ, ອິນເດຍ ແລະ ຍີ່ປຸ່ນ ແລະ ເກົາຫຼີໃນພາກພື້ນອາຊີປາຊີຟິກ, ເຊັ່ນດຽວກັນກັບທຸກປະເທດ, ມີຄວາມສົນໃຈໃນການປິ່ນປົວ. ຕະຫຼາດອຸປະກອນການປິ່ນປົວດິຈິຕອນຕົວຈິງໃນປີ 2018 ແມ່ນບໍ່ໃຫຍ່ປານໃດ, ມັນເປັນພຽງແຕ່ປະມານ 2.12 ຕື້ໂດລາ, ແຕ່ຈະເຕີບໂຕໃນອັດຕາສະເລ່ຍຕໍ່ປີຂອງ 19.9% ເປັນປະມານ 9.46 ຕື້ໂດລາ ຈົນຮອດປີ 2026, ແຕ່ຂ້ອຍຄິດວ່າມັນຈະເຕີບໂຕຫຼາຍຂຶ້ນໃນອະນາຄົດ. ໃນກໍລະນີຂອງຕະຫຼາດສະຫະລັດ, ມັນແມ່ນການເຕີບໂຕມະຫາສານ 30.7% ເຊິ່ງເປັນການຂະຫຍາຍຕົວຢ່າງຫຼວງຫຼາຍ. ແຕ່ເຫດຜົນໜຶ່ງໃນເຫດຜົນສຳລັບການຂະຫຍາຍຕົວດັ່ງກ່າວ ແມ່ນ Medicom ຂອງເຢຍລະມັນ. ມັນເປັນການວາງສະແດງອຸປະກອນການແພດທີ່ໃຫຍ່ທີ່ສຸດໃນໂລກ ແລະ ສິ່ງທີ່ເປັນພິເສດໄດ້ປາກົດຢູ່ທີ່ນັ້ນ. ແນ່ນອນ, ມັນໃຊ້ເວລາຫຼາຍ, ແຕ່ເມື່ອພວກເຮົາຜ່າຕັດດຽວນີ້, ພວກເຮົາໄດ້ຮັບຢາສະຫຼົບ. ການສັກຢາສະຫຼົບທາງຮ່າງກາຍແມ່ນອັນຕະລາຍຫຼາຍ. ມີບາງສ່ວນທີ່ນັກຊ່ຽວຊານດ້ານສະຫຼົບຕ້ອງສັງເກດ ແລະ ຈັດການຂະບວນການ ແລະ ການສັກຢາສະຫຼົບທາງຊອບແວໄດ້ປາກົດຕົວຈິງແນ່ນອນ. ຜົນກະທົບຍັງບໍ່ທັນໄດ້ຖືກນຳໃຊ້ສຳລັບການຜ່າຕັດ ແລະ ມັນໃຊ້ເວລາອີກ 30 ນາທີ. ມັນໃຊ້ເວລາ ແຕ່ເຮັດໃຫ້ປະຫຼາດໃຈ. ເຮັດໄດ້ແນວໃດ? ມັນສາມາດສະຫຼົບຄົນເຈັບໂດຍຊອບແວ. ແຕ່ໃນປັດຈຸບັນມັນກຳລັງເລີ່ມປາກົດ. ເຕັກໂນໂລຢີນີ້ກຳລັງຂະຫຍາຍຕົວຢ່າງຫຼວງຫຼາຍ ຍ້ອນວ່າຂໍ້ມູນສະສົມ ແລະ ເຕັກໂນໂລຢີ ກ້າວໜ້າຢ່າງຫຼວງຫຼາຍ. ພວກເຮົາໄດ້ຮຽນຮູ້ການດູແລສຸຂະພາບດິຈິຕອນໃນຊົ່ວໂມງທຳອິດ. ມີສ່ວນໜຶ່ງທີ່ເອີ້ນວ່າການດູແລສຸຂະພາບດິຈິຕອນ ແລະ ມີອຸປະກອນການແພດພື້ນເມືອງ. ທັງສອງນີ້ຈະປະທະກັນ. ເມື່ອທັງສອງນີ້ຈະປະທະກັນ, ຈະມີພາກສ່ວນທີ່ປາກົດງ່າຍດາຍ ແລະ ໂດຍທົ່ວໄປຖືກເອີ້ນວ່າ SaMD ເຊິ່ງແມ່ນຄ້າຍຄືກັບຊອບແວການຊ່ວຍເຫຼືອທາງການແພດ. ນີ້ແມ່ນຮູບແບບທີ່ການຊ່ວຍເຫຼືອ. ສະໄລຢູ່ທີ່ນີ້ເອີ້ນວ່າ Vuno, Lunit ແລະ Zebra Medical. ໃນກໍລະນີຂອງບໍລິສັດເຫຼົ່ານີ້, ມັນແມ່ນຊອບແວທີ່ສະໜອງຂໍ້ມູນໜຶ່ງທີ່ມີຂໍ້ມູນ. ຖ້າຫາກວ່າມັນເປັນຮູບແບບທີ່ສະແດງໃຫ້ເຫັນພະຍາດ A ຫຼື ກະດູກຫັກ A ຫຼື ກໍລະນີທີ່ກາຍເປັນຮູບຂອງຫົວໃຈ ຫຼື ຕັບ, ມັນໄດ້ເຂົ້າໄປໃນຮູບແບບທີ່ເຖິງແມ່ນວ່າສະໜອງການປິ່ນປົວໃນກໍລະນີຂອງອຸປະກອນການປິ່ນປົວດິຈິຕອນ. ມັນແຕກຕ່າງກັນເລັກນ້ອຍ. ຮູບແບບໃໝ່ທີ່ສ້າງຂຶ້ນໂດຍການເຊື່ອມຕໍ່ການດູແລສຸຂະພາບດິຈິຕອນ ໃນເວລາຂອງອຸປະກອນການແພດພື້ນເມືອງ. ທ່ານສາມາດເຂົ້າໃຈເລື່ອງນີ້. ສິ່ງທີ່ສຳຄັນຕໍ່ໄປແມ່ນ ເປັນຫຍັງພວກເຮົາຈຳເປັນຕ້ອງເຮັດການປິ່ນປົວດ້ວຍດິຈິຕອນ? ບັນຫາສຸດທ້າຍເກີດຂຶ້ນ, ຄວາມແຕກຕ່າງລະຫວ່າງການປິ່ນປົວແບບດັ້ງເດີມ ແລະ ດິຈິຕອນແມ່ນຫຍັງ? ໃຫ້ຂ້ອຍອະທິບາຍເລັກນ້ອຍກ່ຽວກັບຄວາມແຕກຕ່າງ. ນີ້ແມ່ນສ່ວນໜຶ່ງທີ່ສຳຄັນຫຼາຍ. ການປິ່ນປົວທີ່ມີຢູ່ສ່ວນຫຼາຍແມ່ນໂດຍການກິນ ຫຼື ການທາ ຫຼື ໃນຮູບແບບການຜ່າຕັດ. ສິ່ງທີ່ການປິ່ນປົວທີ່ຢູ່ໃນເຫຼົ່ານີ້ ແລະ ການປິ່ນປົວຊອບແວດິຈິຕອນທີ່ມີຢູ່ທົ່ວໄປ ແມ່ນວ່າພວກເຂົາໄດ້ຮັບການພິສູດທາງດ້ານຄລີນິກ, ຜົນກະທົບດ້ານການປິ່ນປົວສຳລັບພະຍາບານ, ສຳລັບພະຍາດສະເພາະ ແລະ ຕາມໃບສັ່ງແພດໂດຍທ່ານໝໍ. ຕ້ອງມີຜົນການປິ່ນປົວທີ່ຊັດເຈນ, ຕ້ອງມີໃບສັ່ງແພດຂອງທ່ານໝໍໃນດ້ານນີ້. ສອງຢ່າງແມ່ນຄ້າຍຄືກັນຫຼາຍ. ມີຫ້າປະເພດ ມີຫ້າປະເພດທີ່ແຕກຕ່າງກັນຕົ້ນຕໍດ້ວຍບາງທີສ່ວນທີ່ສຳຄັນທີ່ສຸດແມ່ນຜົນຂ້າງຄຽງ. ແຕ່ລະຄົນແມ່ນແຕກຕ່າງກັນຫຼາຍ, ແຕ່ມີຢາທີ່ຫຼຸດລົງຄວາມກົດດັນຂອງຕາ. ແມ່ນກໍລະນີຂອງປະທານຂອງບໍລິສັດທີ່ຂ້ອຍຮູ້ ແລະ ໜຶ່ງໃນລ້ານຄົນມີຜົນຂ້າງຄຽງລາວຕ່ຳກັນ. ຕອນຫຼິ້ນດອກປີກໄກ່ ແລະ ຕາບວມ ຈຶ່ງໄປໂຮງໝໍ ແລະ ສັ່ງຢາ. ໝໍເວົ້າວ່າ ບໍ່ເປັນຫຍັງທີ່ຈະກິນມັນ, ໜຶ່ງໃນ 1 ລ້ານຄົນມີຜົນຂ້າງຄຽງ. ນັ້ນແມ່ນຜົນຂ້າງຄຽງທີ່ລາວໄດ້ຮັບ. ພໍໄດ້ກິນຢາແລ້ວ, ໄປໂຮງໝໍ ICU ໃນ 3 ວັນ ແລະ ເຈັບໜັກປະມານ 3 ເດືອນເກືອບຕາຍ. ດັ່ງນັ້ນ, ມີຜົນຂ້າງຄຽງບາງຢ່າງໃນກໍລະນີຂອງການປິ່ນປົວແບບດັ້ງເດີມ, ແຕ່ໃນກໍລະນີຂອງການປິ່ນປົວດ້ວຍດິຈິຕອນ, ບໍ່ມີສານພິດ ຫຼື ຜົນຂ້າງຄຽງ. ເນື່ອງຈາກວ່າຊອບແວເຮັດການປິ່ນປົວມີຜົນຂ້າງຄຽງໜ້ອຍ, ນັ້ນແມ່ນຈຸດແຂງ. ອີກດ້ານໜຶ່ງແມ່ນຄ່າໃຊ້ຈ່າຍ. ຄ່າໃຊ້ຈ່າຍແຕກຕ່າງກັນຈາກຫຼາຍສິບລ້ານວອນກັບຢາທີ່ຫາຍາກສະເພາະໃດໜຶ່ງ. ແຕ່ໃນກໍລະນີຂອງຊອບແວ ແລະ ການປິ່ນປົວດິຈິຕອນ, ມັນມີຄວາມຫຍຸ້ງຍາກຈົນກວ່າມັນໄດ້ຖືກພັດທະນາຄັ້ງດຽວ, ແຕ່ຄ່າໃຊ້ຈ່າຍຈະຕ່ຳເມື່ອມັນພັດທະນາ. ເນື່ອງຈາກວ່າຕົວເລກດັ່ງກ່າວສາມາດນຳໃຊ້ໄດ້, ປະຊາຊົນຈຳນວນຫຼວງຫຼາຍສາມາດນຳໃຊ້ມັນ ແລະ ໃນຄວາມໝາຍນັ້ນ ມັນສາມາດນຳໃຊ້ດ້ວຍໃຊ້ຈ່າຍໜ້ອຍ. ຕໍ່ໄປແມ່ນການກິນຢາ. ຂ້ອຍບໍ່ຮູ້ວ່າຈະກິນຫຼືບໍ່. ຄວາມໝາຍກໍຄື ເມື່ອໝໍເວົ້າວ່າໃຫ້ກິນຢາຕາມເວລາ, ແຕ່ຄົນອາດຈະລືມມັນ ຫຼື ອາດຈະບໍ່ກິນກໍໄດ້. ເວັ້ນເສຍແຕ່ວ່າໝໍເບິ່ງຄົນເຈັບ, ມັນເປັນໄປບໍ່ໄດ້ທີ່ຈະເຫັນ. ແຕ່ໃນກໍລະນີຂອງການປິ່ນປົວດ້ວຍດິຈິຕອນນີ້ ສາມາດກວດເບິ່ງຢ່າງຕໍ່ເນື່ອງໃນເວລາທີ່ແທ້ຈິງ. ເນື່ອງຈາກວ່າການປິ່ນປົວດ້ວຍດິຈິຕອນຊອບແວ ເມື່ອເຊື່ອມຕໍ່ມັນ, ຂໍ້ມູນຖືກເຊື່ອມຕໍ່ ສະເພາະມັນຕິດພັນກັບແພດ ແລະ ໂຮງໝໍ ສາມາດຄວບຄຸມໄດ້ວ່າ ຄົນເຈັບໃຊ້ວິທີປິ່ນປົວບໍ່, ໃຊ້ອຸປະກອນການປິ່ນປົວບໍ່, ໃຊ້ເທົ່າໃດ, ໃຊ້ແທ້ບໍ່, ໃຊ້ເວລາສັ້ນໆໃນຄັ້ງດຽວ ຫຼື ສອງເທື່ອເທົ່ານັ້ນ. ໃນຄວາມໝາຍນັ້ນ, ມີລັກສະນະທີ່ມັນງ່າຍຫຼາຍທີ່ຈະຄວບຄຸມຄົນເຈັບໃຫ້ກິນຢາ. ຕໍ່ໄປແມ່ນພາກສ່ວນການຕິດຕາມ. ທີ່ຜ່ານມາ, ທ່ານໝໍພຽງແຕ່ຄຸ້ມຄອງເວລາການປິ່ນປົວ, ສາມາດຕິດຕາມກວດກາສະເພາະຂອງຄົນເຈັບພຽງແຕ່ເມື່ອແພດເບິ່ງຄົນເຈັບ ແລະ ສາມາດຕັດສິນໃຈວ່າອາການຂອງຄົນເຈັບດີຫຼືບໍ່. ຢ່າງໃດກໍຕາມ, ໃນກໍລະນີຂອງອຸປະກອນການແພດປິ່ນປົວດິຈິຕອນ, ດັ່ງທີ່ຂ້າພະເຈົ້າໄດ້ກ່າວມາກ່ອນ, ມັນໄດ້ຖືກຄຸ້ມຄອງຢ່າງຕໍ່ເນື່ອງຜ່ານອຸປະກອນມືຖືໃນເວລາທີ່ແທ້ຈິງ. ມັນມີປະໂຫຍດອັນໃຫຍ່ຫຼວງທີ່ສາມາດຈັດການຄົນເຈັບໃນເວລາທີ່ແທ້ຈິງ ແລະ 24 ຊົ່ວໂມງຕໍ່ມື້. ແລະ ສຸດທ້າຍແມ່ນຂໍ້ມູນ. ໃນກໍລະນີການປິ່ນປົວແບບດັ້ງເດີມ, ມັນເປັນການຍາກຈັດການ ຫຼື ເກັບຮັກສາຂໍ້ມູນຄົນເຈັບ. ສິ່ງທີ່ເຮັດໃຫ້ຄວາມຫຍຸ້ງຍາກນີ້ແມ່ນພຽງແຕ່ຄູອາຈານທີ່ສອດຄ່ອງກັນຂອງຄົນເຈັບສາມາດຈັດການມັນໄດ້. ເມື່ອໄປຄລີນິກປົວພາຍໃນ ສະເພາະຄົນເຈັບກະເພາະ ຫຼື ໄປຫາໝໍຫູ ແລະ ດັງອີກເທື່ອໜຶ່ງ ຫຼື ໄປຫາໝໍຜິວໜັງ ແລະ ແຕ່ລະໂຮງໝໍເກັບກຳຂໍ້ມູນຂອງຕົນເອງຕ່າງຫາກ. ສິ່ງທີ່ຕະຫຼົກແມ່ນພວກທ່ານໝໍໃຊ້ຄຳສັບບໍ່ຄືກັນ. ເມື່ອຄົ້ນຄວ້າເລື່ອງນີ້, ພວກເຮົາເຫັນວ່າມັນແຕກຕ່າງກັນຫຼາຍຈາກສິ່ງທີ່ທ່ານໝໍສັ່ງສຳລັບພະຍາດດຽວ ຫຼື ສິ່ງທີ່ພວກເຂົາຂຽນໄວ້ໃນໃບສັ່ງແພດ ຫຼື ຕາຕະລາງທາງການແພດ. ມັນຍາກເກີນໄປທີ່ຈະປະສົມປະສານນີ້ ເນື່ອງຈາກວ່າແຕ່ລະຄົນເຮັດຂອງໃຜມັນ. ຂໍ້ມູນເຫຼົ່ານັ້ນບໍ່ສາມາດຖືກຈັດການຢ່າງເປັນລະບົບ. ແຕ່ໃນກໍລະນີຂອງການປິ່ນປົວແບບດິຈິຕອນ, ຄວາມຈິງທີ່ວ່າຂໍ້ມູນຂອງຄົນເຈັບສາມາດປັບແຕ່ງໄດ້, ແມ່ນວ່າທຸກສິ່ງທຸກຢ່າງທີ່ເຂົ້າມາ ຫຼື ຈະສະແດງໃນມາດຕະຖານ. ນັບຕັ້ງແຕ່ຂໍ້ມູນຂອງບຸກຄົນ A, ຄົນ B, 200 ຄົນ ແລະ 1000 ຄົນ ແມ່ນມາດຕະຖານທັງໝົດໂດຍອີງໃສ່ມາດຕະຖານດຽວ. ພວກເຮົາສາມາດສະໜອງການວິເຄາະທີ່ກຳນົດເອງໃຫ້ກັບຄົນເຈັບ ແລະ ຜ່ານມັນ, ພວກເຮົາສາມາດສະໜອງຄົນທີ່ມີຄວາມຫຼາກຫຼາຍ, ຄວາມແຕກຕ່າງ ຫຼື ປະໂຫຍດທີ່ໃຫຍ່ທີ່ສຸດແມ່ນຫຍັງ. ເມື່ອພາກສ່ວນເຫຼົ່ານີ້ໄດ້ຖືກລວມໆ, ພວກເຮົາສາມາດສະໜອງການວິເຄາະທີ່ກຳນົດເອງໃຫ້ຄົນເຈັບ ແລະ ໂດຍຜ່ານນັ້ນ, ພວກເຮົາມີຄວາມແຕກຕ່າງທີ່ໃຫຍ່ທີ່ສຸດ ຫຼື ປະໂຫຍດທີ່ສາມາດໃຫ້ກັບຄົນຕ່າງໆ ສິ່ງທີ່ບໍ່ຄວນເຂົ້າໃຈຜິດຢູ່ໃນທີ່ນີ້ແມ່ນການປິ່ນປົວທີ່ມີຢູ່ ແລະ ການປິ່ນປົວແບບດິຈິຕອນ ພຽງແຕ່ແຍກອອກຈາກກັນ ແລະ ໄດ້ກັນໄດ້ບໍ່? ບໍ່ຈຳເປັນ. ມີພະຍາດທີ່ຮຽກໃຫ້ມີການນຳໃຊ້ການປິ່ນປົວແບບດັ້ງເດີມ, ໃນເວລານັ້ນຕ້ອງໃຊ້ມັນ. ມັນແມ່ນໂລກ ADHD ທີ່ຂ້ອຍໄດ້ກ່າວມາໃນຊົ່ວໂມງທຳອິດ ທີ່ຕ້ອງການປິ່ນປົວດ້ວຍດິຈິຕອນ ຫຼື ມັນເປັນຄວາມກົດດັນຈາກການກະທົບ. ສາມາດນຳໃຊ້ມັນໃນຄົນເຈັບດັ່ງກ່າວ. ຍົກຕົວຢ່າງ, ໃນກໍລະນີຂອງຢາເສບຕິດ, ບໍ່ພຽງແຕ່ໜຶ່ງ, ແຕ່ສາມາດໃຊ້ສອງ. ອາດຈະມີບາງກໍລະນີທີ່ຂ້ອຍໃຊ້ແອັບ ເພື່ອຮັບການປິ່ນປົວຜ່ານທາງຈິດ, VR ຫຼື AI ແລະ ໃນເວລາດຽວກັນ ແລະ ຂ້ອຍອາດຈະໄດ້ຮັບໃບສັ່ງຢາເພື່ອສະກັດກັ້ນສິ່ງເສບຕິດຂອງຕົນເອງ. ນັ້ນແມ່ນເຫດຜົນທີ່ຕ້ອງໃຊ້ສອງນີ້ຮ່ວມກັນ. ດັ່ງນັ້ນ, ເນື່ອງຈາກວ່າການປິ່ນປົວປະເພດນີ້ສາມາດນຳໃຊ້ໄດ້, ມັນບໍ່ໄດ້ໝາຍຄວາມວ່າການປິ່ນປົວທີ່ມີຢູ່ ແລະ ການປິ່ນປົວແບບດິຈິຕອນແມ່ນແຍກອອກໝົດ. ບາງຄົນໃຊ້ການປິ່ນປົວທີ່ມີຢູ່, ບາງຄົນໃຊ້ການປິ່ນປົວແບບດິຈິຕອນ, ບາງຄົນໃຊ້ການປະສົມປະສານຂອງສອງຢ່າງ ແລະ ມີບາງກໍລະນີການປິ່ນປົວໂດຍການກິນຢາ ຫຼື ການທາຢາ ແລະ ອາດຈະມີຮູບແບບດິຈິຕອນມາເປັນການຮັກສາບຸລິມະສິດ. ຕາມຜົນການວິເຄາະຕະຫຼາດການປິ່ນປົວດ້ວຍດິຈິຕອນທົ່ວໂລກໂດຍພື້ນຖານແລ້ວ ສືບຕໍ່ເພີ່ມຂຶ້ນ 26.7%. ໃນຄວາມເປັນຈິງ, ຖ້າທ່ານເບິ່ງຂະໜາດຂອງຕະຫຼາດໃນຕາຕະລາງນີ້, ມັນເຕີບໂຕຢ່າງຫຼວງຫຼາຍ. ມາຮອດປັດຈຸບັນ, ຂ້າພະເຈົ້າໄດ້ອະທິບາຍຄວາມແຕກຕ່າງລະຫວ່າງການປິ່ນປົວດິຈິຕອນ ແລະ ການປິ່ນປົວທີ່ມີຢູ່ແລ້ວ ແລະ ການນຳໃຊ້ຂອງເຂົາເຈົ້າ. ດັ່ງນັ້ນ, ຕະຫຼາດການປິ່ນປົວໃນປັດຈຸບັນແມ່ນການຂະຫຍາຍຕົວຢ່າງໄວວາໃນອັດຕາປະຈຳປີ 20 ຫາ 30% ດັ່ງທີ່ສະແດງຢູ່ໃນຕາຕະລາງ. ຮູບແບບຂອງທຸລະກິດຈະເປັນຫຼາກຫຼາຍ, ມັນເຮັດໃຫ້ຮູບແບບຕ່າງໆ ເຊັ່ນ ຮູບແບບ B2C ຫຼື B2B ໃນການນຳໃຊ້ຈຸດແຂງຂອງການປິ່ນປົວດ້ວຍດິຈິຕອນ. ຫຼາຍໆບໍລິສັດທີ່ເຂົ້າມາ ແລະ ລົງທຶນໃນປັດຈຸບັນແມ່ນບໍລິສັດຢາ. ໂດຍສະເພາະບໍລິສັດຢາທົ່ວໂລກສືບຕໍ່ລົງທຶນໃນບໍລິສັດເລີ່ມຕົ້ນໃນທົ່ວໂລກ. ເປັນຫຍັງບໍລິສັດຢາຈຶ່ງເຮັດແບບແປກໆ? ບໍລິສັດການຢາເຫັນສິ່ງທີ່ຂາດແຄນໃນລະຫວ່າງການຕິດເຊື້ອໄວຣັສໂຄວິດ-19 ໄຟເຊີ ແລະ ໂມເດີນາ ປາກົດໂດຍບໍ່ມີໄລຍະສຸດທ້າຍສາມ ແລະ ເຖິງແມ່ນວ່າມັນໄດ້ຖືກພັດທະນາໂດຍວິທີການໃໝ່, ຜົນຂ້າງຄຽງແມ່ນຮ້າຍແຮງຫຼາຍໃນເວລານັ້ນ. ດັ່ງນັ້ນ, ບໍລິສັດຢາທົ່ວໂລກກຳລັງລົງທຶນຢ່າງຫຼວງຫຼາຍ ແລະ ໂດຍການລົງທຶນໃນການເລີ່ມຕົ້ນເຫຼົ່ານີ້, ມັນສາມາດຫຼຸດຜ່ອນຄ່າໃຊ້ຈ່າຍ ແລະ ຫຼຸດຜ່ອນໄລຍະເວລາ ໃນຂະນະທີ່ຫຼຸດຜ່ອນຜົນຂ້າງຄຽງ. ດັ່ງນັ້ນ, ບໍລິສັດທົ່ວໂລກກຳລັງລົງທຶນຫຼາຍ ແລະ ໂດຍການລົງທຶນໃນບໍລິສັດການເລີ່ມຕົ້ນເຫຼົ່ານີ້, ຊີວິດຂອງຄົນເຈັບທີ່ເປັນໂລກຊຳເຮື້ອຈະຍາວນານ ແລະ ຄຸນນະພາບອາຫານຂອງພວກເຂົາຈະດີຂຶ້ນໃນອະນາຄົດ. ພະຍາດຊຳເຮື້ອເພີ່ມຂຶ້ນ ຕ້ອງສືບຕໍ່ຂະຫຍາຍຕົວໂດຍການໄປຕະຫຼາດສຳລັບການປິ່ນປົວໃດໆສຳລັບພວກເຂົາ. ສຳລັບບັນດາທ່ານທີ່ກຳລັງຟັງການບັນຍາຍນີ້, ທ່ານອາດຈະຄິດວ່າ ຂ້າພະເຈົ້າບໍ່ຮູ້ຈັກປະເທດລາວຫຼາຍປານໃດ. ມີແຕ່ຂ້າພະເຈົ້າຈະອະທິບາຍການວິເຄາະສະພາບແວດລ້ອມການດູແລສຸຂະພາບດ້ວຍ ພາກສ່ວນທີ່ຂ້າພະເຈົ້າໄດ້ຄົ້ນຄວ້າ ເພື່ອອະທິບາຍສິ່ງທີ່ຂ້າພະເຈົ້າໄດ້ຢືນຢັນກ່ຽວກັບປະຊາກອນລາວປະມານ 6.7 ລ້ານຄົນໃນປີ 2016 ແຕ່ມັນປະມານ 7.27 ລ້ານຄົນໃນປີ 2020. ນະຄອນຫຼວງວຽງຈັນ ແລະ ປະເທດລາວມີສາສະໜາຕ່າງໆ ເຊັ່ນດຽວກັນກັບເກົາຫຼີ, ມີຊາວພຸດຈຳນວນຫຼາຍ, GDP ຕໍ່ຄົນແມ່ນຕ່ຳຫຼາຍ. ແຕ່ສິ່ງໜຶ່ງທີ່ໜ້າສົນໃຈໃນປັດຈຸບັນແມ່ນອັດຕາການເຕີບໂຕຂອງເສດຖະກິດ ເບິ່ງຄືວ່າຈະບໍ່ດີກ່ອນໂຄວິດ-19, ມັນເບິ່ງຄືວ່າປະມານ 6.7 ເປີເຊັນ ແລະ ຂ້ອຍກຳລັງເບິ່ງສະພາບລວມແຫ່ງຊາດຂອງປະເທດລາວ. ສິ່ງທີ່ຂ້ອຍຢາກເຫັນແມ່ນສະພາບແວດລ້ອມການດູແລສຸຂະພາບ, ສຸຂະພາບແມ່ ແລະ ເດັກ, ການຕາຍຂອງເດັກ, ພະຍາດຕິດຕໍ່ ແລະ ການຂາດແຄນບຸກຄະລາກອນທາງສາທາລະນະສຸກ. ໃຫ້ເຮົາມາເບິ່ງສີ່ພາກສ່ວນ. ໃນກໍລະນີສຸຂະພາບຂອງແມ່ ແລະ ເດັກ, ອັດຕາການຕາຍຂອງແມ່ຫຼັງຈາກການເກີດລູກແມ່ນສູງຫຼາຍ, ຫຼຸດລົງ 75 ເປີເຊັນ. ບາງທີເຈົ້າໜ້າທີ່ສາທາລະນະສຸກຂອງລາວໄດ້ວາງເປົ້າໝາຍໄວ້ແລ້ວ, ແຕ່ກໍບັນລຸໄດ້. ແຕ່ເບິ່ງຄືວ່າເປັນພື້ນທີ່ທີ່ຕ້ອງໃຊ້ຄວາມພະຍາຍາມຢ່າງຕໍ່ເນື່ອງ, ເນື່ອງຈາກຍັງມີລະດັບສູງຢູ່ໜ້ອຍໜຶ່ງ. ໃນກໍລະນີການເສຍຊີວິດຂອງເດັກ, ເຖິງວ່າຈະໄດ້ຮັບການປັບປຸງຫຼາຍສົມຄວນ, ແຕ່ຍັງສູງກວ່າເປົ້າໝາຍສາກົນໜ້ອຍໜຶ່ງ. ພະຍາດຕິດຕໍ່ແມ່ນສາເຫດຂອງການເສຍຊີວິດທີ່ໃຫຍ່ທີ່ສຸດ. ມີຫຼາຍສິ່ງຫຼາຍຢ່າງ ເຊັ່ນ ຖອກທ້ອງ ແລະ ໄຂ້ເລືອດອອກ. ມີພາກສ່ວນອ່ອນແອກ່ຽວກັບພະຍາດຕິດຕໍ່ໂຄວິດ-19. ບາງທີພາກສ່ວນເຫຼົ່ານີ້ແມ່ນຄ້າຍຄືກັນກັບໃນບັນດາປະເທດອາຊີຕາເວັນອອກສຽງໃຕ້, ແຕ່ຂ້ອຍຄິດວ່າສ່ວນນີ້ມີຄວາມສຳຄັນ ສຳລັບການຂາດການດູແລສຸຂະພາບ. ແຂວງຄັງວອນໃນເກົາຫຼີກັບ ສປປ ລາວ ສາມາດພິຈາລະນາ ແລະ ຮ່ວມມືກັນ. ອີງຕາມບົດລາຍງານຂອງ WHO, ຖ້າເບິ່ງສະພາບແວດລ້ອມດ້ານການສາທາລະນະສຸກໃນລາວ, ມີທ່ານໝໍ 0.182 ຄົນຕໍ່ 1,000 ຄົນ ໃນປີ 2012, ເຊິ່ງຍັງເປັນມາດຕະຖານທີ່ຕ່ຳ. ຈຳນວນພະນັກງານສາທາລະນະສຸກ, ລວມທັງພະຍາບານ ແລະ ການດູແລຂັ້ນສາມຍັງຕ່ຳຫຼາຍ, ຢູ່ທີ່ 0.876. ດັ່ງນັ້ນ, ເບິ່ງຄືວ່າມັນຈະມີຄວາມຫຍຸ້ງຍາກໃນການບໍລິການທາງການແພດ. ຄຸນນະພາບຂອງການບໍລິການທາງການແພດຍັງຫຼຸດລົງເລັກນ້ອຍ. ສຳລັບເຫດຜົນນີ້, ຂ້າພະເຈົ້າຄິດວ່າຄວາມຕ້ອງການສຳລັບການແພດທາງໄກ ຫຼື ການປິ່ນປົວໂດຍດິຈິຕອນແມ່ນສູງຫຼາຍ. ແນວໃດກໍຕາມ, ເຮົາຕ້ອງຄິດເຖິງສະພາບແວດລ້ອມ, ການສື່ສານ ແລະ ດ້ານອື່ນໆ. ແຕ່ເມື່ອຄິດເຖິງເລື່ອງດັ່ງກ່າວຮ່ວມກັນໃນກໍລະນີປະເທດລາວ, ພົບວ່າປະມານໜຶ່ງສ່ວນສາມຂອງປະຊາກອນນຳໃຊ້ສະມາດໂຟນ. ຂ້າພະເຈົ້າຄິດວ່າມັນຈະເປັນສະພາບແວດລ້ອມທີ່ການແພດທາງໄກສາມາດປະຕິບັດໄດ້ຢ່າງພຽງພໍ. ດັ່ງນັ້ນ, ພວກເຮົາໄດ້ເຫັນຂົງເຂດທີ່ພວກເຮົາສາມາດຮ່ວມມືກັນ ແລະ ເວົ້າຢ່າງກົງໄປກົງມາ. ສ ເກົາຫຼີແມ່ນສູງຫຼາຍໃນລະດັບຂອງປະເທດທີ່ພັດທະນາໂດຍລວມ, ແຕ່ໃນຕົວຈິງແລ້ວ ພວກເຮົາຍັງມີຂໍ້ບົກຜ່ອງບາງຢ່າງ. ມີພະນັກງານສາທາລະນະສຸກ 10.3 ຄົນຕໍ່ປະຊາກອນ 1,000 ຄົນ, ແຕ່ 2.5 ຄົນໃນກໍລະນີແພດ ແລະ 7.9 ຄົນເປັນພະຍາບານ ແລະ ສະພາບແວດລ້ອມດີກວ່າປະເທດລາວ, ແຕ່ກໍມີສ່ວນໜຶ່ງທີ່ເຮົາສາມາດຮ່ວມມືກັນໄດ້. ທາງດ້ານລະບົບການແພດໃນລາວ, ແມ້ແຕ່ຢູ່ ສ ເກົາຫຼີ ກໍໄດ້ແບ່ງອອກເປັນສະຖາບັນການແພດຂັ້ນໜຶ່ງ, ຂັ້ນສອງ ແລະ ຂັ້ນສາມ. ສະຖາບັນການແພດຂັ້ນຕົ້ນ ໝາຍເຖິງສຸກສາລາ ແລະ ໂຮງໝໍແຫ່ງຊາດ. ແຕ່ຢູ່ເກົາຫຼີ ມີສູນສາທາລະນະສຸກ ແລະ ສະຖານທີ່ການແພດຂັ້ນໜຶ່ງ ພາກເອກະຊົນ. ມີໂຮງໝໍທົ່ວໄປຢູ່ໃນສະຖາບັນການແພດຂັ້ນໜຶ່ງ. ມີຮູບແບບທີ່ບຸກຄົນສາມາດໄປຮັບການປິ່ນປົວໄດ້ ແລະ ສະຖາບັນການແພດຂັ້ນສອງແມ່ນໂຮງໝໍແຂວງ. ສຳລັບເກົາຫຼີຍັງມີໂຮງໝໍແຂວງ ເຊິ່ງແມ່ນຢູ່ໃນລະດັບຂອງໂຮງໝໍທົ່ວໄປ ແລະ ປິ່ນປົວຫຼາກຫຼາຍຊະນິດ. ຫຼັງຈາກນັ້ນ ມີສະຖາບັນການແພດຂັ້ນສາມ ແລະ ເບິ່ງຄືວ່າມີສີ່ ແລະ ໂຮງໝໍພິເສດ. ມັນປະກອບດ້ວຍການແພດຂອງສະຖາບັນແພດຊັ້ນສູງ ເຊັ່ນ ໂຮງໝໍທົ່ວໄປ, ໂຮງໝໍມະຫາວິທະຍາໄລ ຫຼື ໂຮງໝໍຊັ້ນສູງ. ຂ້າພະເຈົ້າຄິດວ່າລະບົບການແພດລະຫວ່າງເກົາຫຼີກັບລາວແມ່ນຄ້າຍຄືກັນ. ແນວໃດກໍຕາມ, ມີຄວາມແຕກຕ່າງກັນທີ່ປະເທດລາວເປັນພາກສ່ວນໜຶ່ງຂອງລະບົບສາທາລະນະສຸກ ແລະ ສ ເກົາຫຼີມີພາກລັດບວກເອກະຊົນ. ຂ້າພະເຈົ້າໄດ້ຕັ້ງຫົວຂໍ້ແຜນການຮ່ວມມືດ້ານການດູແລສຸຂະພາບດິຈິຕອນລະຫວ່າງແຂວງຄັງວອນ ແລະ ສປປ ລາວ. ຂ້າພະເຈົ້າຄິດວ່າມີຄວາມຄ້າຍຄືກັນດ້ານສິ່ງແວດລ້ອມໃນພາກສ່ວນການບໍລິການທາງດ້ານການແພດທີ່ສາມາດຮ່ວມມືກັນ, ການບໍລິການກັນໄດ້. ໃນກໍລະນີແຂວງກັງວອນ, ເມື່ອເບິ່ງເກົາຫຼີໂດຍລວມ, ກັງວອນແມ່ນຂະໜາດໃຫຍ່, ແຕ່ມີພະນັກງານການແພດບໍ່ຫຼາຍປານໃດ. ມີໂຮງໝໍນ້ອຍ, ນັ້ນແມ່ນເຫດຜົນວ່າ ການແພດທາງໄກແມ່ນຈຳເປັນ. ປະຊາກອນຜູ້ສູງອາຍຸເພີ່ມຂຶ້ນ, ສະພາບການ ຫຼື ພາກພື້ນຂອງປະເທດລາວ ອາດຈະຄ້າຍຄືກັນກັບແຂວງຄັງວອນ. ເປັນໂຊລູເຊິນ ການແພດທາງໄກ ມັນຖືກນຳໃຊ້ເປັນອຸປະກອນສວມໃຊ້ໄດ້ ແລະ ສະໜອງການບໍລິການທາງໄກສອກຫຼີກ. ດັ່ງນັ້ນ, ການປິ່ນປົວທາງການແພດທາງໄກສອກຫຼີກແມ່ນເປັນໄປໄດ້ໂດຍການເຊື່ອມຕໍ່ລະຫວ່າງພາກພື້ນ ແລະ ສາມາດສ້າງຫ້ອງທົດລອງ Living Lab. ຂ້ອຍເວົ້າວ່າ ສະພາບກັງວອນ ແລະ ສປປ ລາວ ຄ້າຍຄືກັນ, ອາດຈະເປັນລັກສະນະການຮ່ວມມືລະຫວ່າງແຂວງໜຶ່ງ ແຂວງໜຶ່ງແຂວງໃດຢູ່ໃນລາວກັບແຂວງຄັງວອນ ສາມາດນຳໃຊ້ສະພາບແວດລ້ອມຫ້ອງທົດລອງການດຳລົງຊີວິດ ເພື່ອການແພດທາງໄກກຳລັງສ້າງຢູ່ແຂວງກັງວອນ ເກົາຫຼີ. ມັນອາດຈະມີຄວາມແຕກຕ່າງກັນໃນສະພາບແວດລ້ອມການສື່ສານ, ແຕ່ມັນເບິ່ງຄືວ່າບໍ່ແມ່ນສະພາບແວດລ້ອມທີ່ມີລະດັບສູງ ແລະ ບໍ່ມີບັນຫາກັບການນຳໃຊ້ອຸປະກອນທາງການແພດ ຫຼື ວິທີການແກ້ໄຂຕ່າງໆ ຕາບທີ່ 3G ແມ່ນພຽງພໍ. ໃນສະພາບແວດລ້ອມດັ່ງກ່າວ, ພວກເຮົາພະຍາຍາມສ້າງຮູບແບບຮ່ວມກັນໂດຍການສ້າງຫ້ອງທົດລອງທີ່ມີຊີວິດທີ່ຄ້າຍຄືກັນ ພຽງພໍທີ່ຈະສະໜອງໂຊລູເຊິນທີ່ແຂວງກັງວອນກຳລັງນຳໃຊ້ໃຫ້ແກ່ປະຊາຊົນ ແລະ ຄົນເຈັບຢູ່ ສປປ ລາວ. ສຸດທ້າຍແມ່ນການສ້າງຄວາມສາມາດຂອງບຸກຄະລາກອນທາງການແພດທີ່ຈຳເປັນຂອງແຂວງກັງວອນ ແມ່ນໜຶ່ງໃນສະຖາບັນທີ່ນ້ອຍໃນເກົາຫຼີ, ບາງທີອາດຈະເປັນອັນດັບສອງ ຫຼື ສາມ ຈາກສຸດທ້າຍໃນເມືອງ, ແຕ່ໂຮງໝໍການແພດຫຼາຍກວ່າທີ່ເຮົາຄິດ. ໃນກໍລະນີຂອງກັງວອນ, ມີສາມມະຫາວິທະຍາໄລພາກພື້ນກຳລັງລ້ຽງບຸກຄະລາກອນດ້ານສຸຂະພາບການດູແລຢູ່ທີ່ນັ້ນ. ເນື່ອງຈາກບຳລຸງສ້າງກຳມະກອນຕ່າງໆ ທີ່ບໍ່ແມ່ນແພດໝໍ ແລະ ພະຍາບານ, ຖ້າພວກເຮົານຳໃຊ້ຫຼັກສູດການສຶກສາ ຫຼື ຝຶກຜ່ານສິ່ງເຫຼົ່ານີ້, ພວກເຮົາສາມາດຮ່ວມມືໃນການບຳລຸງສ້າງກຳລັງຄົນດ້ານສາທາລະນະສຸກໃນລາວ. ຕໍ່ໄປ, ມັນຖືກກ່າວວ່າຈະສ້າງລະບົບການແພດທີ່ມີຄວາມແມ່ນຢຳຂອງ AI ແລະ ລະບົບສະໜັບສະໜູນການປິ່ນປົວດິຈິຕອນ ແລະ ຂອງກັງວອນກຳລັງດຳເນີນງານທຸລະກິດດ້ານການປິ່ນປົວແບບດິຈິຕອນ ແລະ ຄວາມແມ່ນຢຳປະເພດຕ່າງໆ. ດ້ວຍບັນດາພາກສ່ວນນີ້, ທຸລະກິດ ODA ແມ່ນເຊື່ອມໂຍງກັບຄອຍກາ, ດັ່ງນັ້ນ ພວກເຮົາສາມາດຮ່ວມມືກັບທ່ານ, ສາມາດນຳໃຊ້ໂຄງການ ODA ຫຼື ທ່ານສາມາດສ້າງຕັ້ງລະບົບສະໜັບສະໜູນເຊິ່ງກັນແລະກັນ ໂດຍການຄົ້ນຄວ້າວ່າມັນເປັນໂຄງການຮ່ວມມືລະຫວ່າງລັດຖະບານກັບທ້ອງຖິ່ນໃນກັງວອນ ແລະ ປະເທດລາວ. ໃນກັງວອນມີ CDSS ແລະ PDSS ທີ່ AI ເປັນພື້ນຖານ, ໄດ້ອະນຸຍາດໂດຍກະຊວງຄວາມປອດໄພອາຫານ ແລະ ຢາ ແລະ KFDA ໃນເກົາຫຼີໃນຄັ້ງຜ່ານມາ. ໃນທີ່ນີ້ມັນຖືກເອີ້ນວ່າລະບົບສະໜັບສະໜູນການຕັດສິນໃຈທາງດ້ານຄລີນິກ, ເຊິ່ງເປັນລະບົບສະໜັບສະໜູນການວິນິດໄສທີ່ໃຊ້ໂດຍທ່ານໝໍ. ໃນ PDSS ລະບົບການສະໜັບສະໜູນທີ່ຄົນເຈັບຕັດສິນໃຈ ແມ່ນເພື່ອຄົ້ນຫາສິ່ງທີ່ຕ້ອງເຮັດໂດຍການສະໜັບສະໜູນ ໂດຍການເບິ່ງສະຖານະພາບສຸຂະພາບຂອງຂ້ອຍ ຫຼື ຂໍ້ມູນຂອງຂ້ອຍ. ມັນແມ່ນການຄິດໄລ່ວ່າຂ້ອຍຈຳເປັນຕ້ອງປັບປຸງອາຫານ ຫຼື ການອອກກຳລັງກາຍ ຫຼື ຂ້ອຍຄວນເຮັດແນວໃດເມື່ອກິນຢາ. ໃນກໍລະນີຂອງການປິ່ນປົວດິຈິຕອນ ກຳລັງພັດທະນາຫ້າລາຍການ. ຕະຫຼາດການປິ່ນປົວດ້ວຍດິຈິຕອນ ຍັງມີຢູ່ໃນໄວເດັກ, ບໍ່ພຽງແຕ່ຢູ່ໃນເກົາຫຼີເທົ່ານັ້ນ, ແຕ່ຍັງທົ່ວໂລກ. ຫຼາຍບໍລິສັດ ແລະ ຜູ້ປະກອບການໃໝ່ກຳລັງລົງທຶນ, ແຕ່ບໍ່ມີການປິ່ນປົວທາງດ້ານດິຈິຕອນຈຳນວນຫຼາຍ ແລະ ຂະແໜງການກໍຖືກຈຳກັດ. ສິ່ງທີ່ກ່ຽວຂ້ອງກັບວິດີໂອ ເຊັ່ນ ວິດີໂອສຳລັບສິ່ງເສບຕິດ ເຊັ່ນ ໂລກ ADHD ແລະ ການຕິດເຫຼົ້າ ແມ່ນຈຳກັດຫຼາຍ, ແຕ່ພວກມັນເພີ່ມຂຶ້ນຢ່າງຕໍ່ເນື່ອງ. ພາກສ່ວນດັ່ງກ່າວສາມາດຮ່ວມມືກັນໄດ້ ແລະ ມັນເປັນສ່ວນໜຶ່ງທີ່ຕ້ອງການຂໍ້ມູນການນຳໃຊ້ຕົວຈິງສຳລັບການແພດທີ່ແມ່ນຢຳ ແລະ ການປິ່ນປົວດ້ວຍດິຈິຕອນ. ໃນປັດຈຸບັນໃນກັງວອນ ພວກເຮົາໄດ້ສ້າງຫ້ອງທົດລອງການດຳລົງຊີວິດ ແລະ ກຳລັງໃຊ້ອຸປະກອນການປິ່ນປົວແບບດິຈິຕອນ ແລະ ລະບົບການປິ່ນປົວດິຈິຕອນທີ່ກ່ຽວຂ້ອງກັບການຢາທີ່ມີຄວາມແມ່ນຢຳ ແລະ ລະບົບການທີ່ປິ່ນປົວດິຈິຕອນ ຢູ່ໃນຫ້ອງທົດລອງດຳລົງຊີວິດ. ຢູ່ທີ່ນັ້ນ, ມັນແມ່ນຂໍ້ມູນຂອງການນຳໃຊ້ຕົວຈິງ, ຂໍ້ມູນຂອງຜູ້ທີ່ໃຊ້ຕົວຈິງ ແລະ ມັນບໍ່ແມ່ນຂໍ້ມູນໃນເວລາທີ່ໄດ້ຮັບການອະນຸຍາດ. ຂໍ້ມູນໃນເວລາທີ່ການອະນຸມັດແມ່ນແນ່ນອນອອກມາ ແລະ ຜະລິດຕະພັນທີ່ມີການຍົກລະດັບອີກບາດກ້າວ, ການບໍລິການທີ່ດີກວ່າ ແລະ ອຸປະກອນການແພດຕົວຈິງ, ການປິ່ນປົວດ້ວຍດິຈິຕອນ ຫຼື ຮູບແບບການແພດທີ່ຊັດເຈນ ແມ່ນອຸປະກອນທາງການແພດ. ເພື່ອປັບປຸງສິ່ງເຫຼົ່ານີ້ຢ່າງຕໍ່ເນື່ອງ, ພວກເຮົາຕ້ອງການຂໍ້ມູນຈາກຄົນເຈັບ ຫຼື ປະຊາຊົນໂດຍທົ່ວໄປທີ່ໄດ້ນຳໃຊ້ຕົວຈິງ, ເຊິ່ງບັນດາບໍລິສັດສ້າງການບໍລິການໃໝ່ໆ ຫຼື ປັບປຸງຄຸນນະພາບຂອງອຸປະກອນ. ເຖິງແມ່ນວ່າໃນເວລານີ້ ບໍລິສັດໃນກັງວົນ ແລະ ລາວສະໜອງອຸປະກອນ ແລະ ນຳໃຊ້ຂໍ້ມູນຈາກພວກເຂົາເພື່ອໃຫ້ບໍລິການທາງການແພດ. ໃນກໍລະນີເຊັ່ນນີ້, ແຂວງກັງວອນ ຫຼື ສປປ ລາວ ແລະ ສະໜອງຂໍ້ມູນຕົວຈິງຈາກເຫຼົ່ານີ້ໃຫ້ກັບບໍລິສັດ. ດັ່ງນັ້ນ, ການສ້າງຕັ້ງລະບົບການຮ່ວມມືກັບການຜະລິດຕະພັນນະວັດຕະກຳ ນີ້ແມ່ນຄຳອະທິບາຍສັ້ນໆ ຫ້າປະການສຳລັບການປິ່ນປົວດິຈິຕອນ. ທຳອິດແມ່ນກ່ຽວກັບການປິ່ນປົວແບບດິຈິຕອນໂດຍອີງໃສ່ການປິ່ນປົວພຶດຕິກຳທາງດ້ານສະຕິປັນຍາ, ເຊິ່ງເປັນໜຶ່ງໃນຮູບແບບທີ່ນິຍົມທີ່ສຸດໃນການຊ່ວຍເຫຼືອຄົນທີ່ມີຄວາມບົກຜ່ອງທາງດ້ານສະຕິປັນຍາ ເຊັ່ນ ໂລກ ADHD. ຫຼັງຈາກນັ້ນ, ມັນກໍເປັນພື້ນຖານການປັບປຸງສະຕິປັນຍາ ເຊິ່ງນຳໃຊ້ເຕັກໂນໂລຢີ ເມຕາເວີດ ສຳລັບຜູ້ທີ່ພະຍາຍາມເສື່ອມໃນໄລຍະຕົ້ນ ຫຼື ອົງປະກອບທາງພັນທຸກຳ ທີ່ສາມາດນຳໄປສູ່ໂລກເສື່ອມສະໝອງ. ອັນທີສາມແມ່ນການປິ່ນປົວດິຈິຕອນສຳລັບພະຍາດຊຳເຮື້ອ ແລະ ການປັບປຸງຊີວິດ. ໂລກອ້ວນສາມາດປິ່ນປົວໄດ້. ການຄວບຄຸມນ້ຳຕານ, ການຈັດການໃນເວລາທີ່ແທ້ຈິງ, ການປິ່ນປົວດິຈິຕອນໄດ້ອີງໃສ່ AI ແລະ ການພັດທະນາການຊ່ວຍເຫຼືອທີ່ແທ້ຈິງ ແລະ ຜົນກະທົບການປິ່ນປົວ. ມັນໄດ້ຖືກກ່າວວ່າເປັນການປິ່ນປົວແບບດິຈິຕອນທີ່ເສີມຂະຫຍາຍການປິ່ນປົວດ້ວຍຫາຍໃຈເຂົ້າ. ແຕ່ມັນພຽງແຕ່ຖືກນຳໃຊ້ກັບຢາເສບຕິດໃນເວລາທີ່ການປິ່ນປົວດ້ວຍຫາຍໃຈເຂົ້າຖືກນຳໃຊ້ສຳລັບຄົນເຈັບ ເຊັ່ນ ຄົນເຈັບເປັນພະຍາດຫືດ. ມັນບໍ່ແມ່ນຢາຢ່າງດຽວ, ແຕ່ມັນເປັນການປິ່ນປົວແບບດິຈິຕອນທີ່ຊ່ວຍໃຫ້ການປິ່ນປົວແບບດິຈິຕອນມີຄວາມເຂັ້ມແຂງທາງດ້ານສະຕິປັນຍາ ແລະ ການປິ່ນປົວຫຼາຍຂຶ້ນ. ນອກຈາກນີ້, ຍັງມີຜູ້ທີ່ເຮັດການປິ່ນປົວດ້ວຍຕົນເອງ, ການປິ່ນປົວການຟື້ນຟູຫຼັງຈາກການຜ່າຕັດ ຫຼື ຫຼັງຈາກອຸປະຕິເຫດທີ່ມີຄວາມພິການ. ມັນສາມາດເວົ້າໄດ້ວ່າມັນມີປະສິດທິພາບນ້ອຍທີ່ຈະສະໜອງໂຄງການຟື້ນຟູການປິ່ນປົວແບບດິຈິຕອນໂດຍຜ່ານ AI ເຊິ່ງເປັນສ່ວນພື້ນຖານຂອງການປິ່ນປົວການຟື້ນຟູ. ມັນກຳລັງເກີດຂຶ້ນໃນຮູບແບບຕ່າງໆ ແລະ ການປິ່ນປົວດິຈິຕອນຫຼາຍຮ້ອຍພັນປະເພດກຳລັງປາກົດຕົວ, ບໍ່ພຽງແຕ່ຢູ່ໃນແຂວງກັງວອນເກົາຫຼີ, ແຕ່ຍັງໃນທົ່ວໂລກ. ເຫດຜົນທີ່ວ່າສິ່ງເຫຼົ່ານີ້ເປັນໄປໄດ້ ແມ່ນວ່າການດູແລສຸຂະພາບດິຈິຕອນອີງໃສ່ມືຖື ແລະ ການປ່ຽນແປງໃໝ່ໃນອຸດສາຫະກຳດິຈິຕອນ ຕົວມັນເອງເປັນປັນຍາປະດິດທີ່ AI ເປັນພື້ນຖານ. ຂ້າພະເຈົ້າໄດ້ອະທິບາຍໃນຫຼາຍໆດ້ານ ຕັ້ງແຕ່ຊົ່ວໂມງທຳອິດເຖິງສາມ, ແຕ່ມີຄຳອະທິບາຍອາດຈະບໍ່ຄົບຖ້ວນ ແລະ ອາດຈະມີຄວາມບົກຜ່ອງບາງຢ່າງ. ຖ້າມີພາກສ່ວນເຊັ່ນນັ້ນ, ເມື່ອການສ້າງແຜນປະຕິບັດງານເຊິ່ງກັນແລະກັນ, ກະລຸນາແຈ້ງໃຫ້ພວກເຮົາຊາບ. ແລະ ຖ້າຫາກວ່າເຈົ້າໜ້າທີ່ທ້ອງຖິ່ນ ຫຼື ລັດຖະບານລາວມີຄຳຖາມໃດໆ, ຂໍຕິດຕໍ່ພວກເຮົາ. ພວກເຮົາຈະສະໜັບສະໜູນທ່ານເຕັມທີ່. ດ້ວຍເຫດນັ້ນ, ຂ້າພະເຈົ້າຄິດວ່າການພົບປະໃນມື້ນີ້ຈະຂໍຈົບລົງແນວນີ້, ແຕ່ໃຫ້ກ່າວໄປຕໍ່ໃນໄລຍະກາງຍາວ ແລະ ກາຍເປັນໂຄງການທີ່ສາມາດບັນລຸຜົນສຳເລັດ. ຂ້າພະເຈົ້າຈະຈົບການບັນຍາຍ, ຫວັງວ່າຈະເປັນກາລະໂອກາດທີ່ດີທີ່ລາວ ແລະ ເກົາຫຼີໄດ້ຮ່ວມມືນຳກັນ. ຂໍຂອບໃຈ.